ໃຊ້ອີກຕົວນີ້ ເຮັດຈັ່ງໃດຮູ້ແລ້ວເຂົາຊື້ເອົາມາຢູ່ດີແລ້ວ ອັນນີ້ຫາເລື່ອງ ຫາ ບໍ່ມີບັນຫາ ຫາເລື່ອງແທ້ແລ້ວນີ້ ໃຫ້ມີບັນຫານີ້. ຄັນສົມມຸດວ່າ ແມ່ນວ່າຕັດເພິ່ນນັ້ນຈະຄືກັບໂລກແນວຍາກແນວຄົນອື່ນ ຄັນບໍ່ຊິຂີ່ແລ້ວ ຄັນບໍ່ຊື້ ຄັນເພິ່ນມັນບໍ່ມີເງິນ ອັນນີ້ເງິນເຮົາ ເອົາເງິນຂອງຜູ້ເສຍຕົວນັ້ນເດ້ ສິ່ງທີ່ຈຳເປັນໃນຊີວິດເມຍມັນ ຜົວເມຍມັນເດ້ ແນວນັ້ນນະ ຜົວມັນຄິດຍາກ ຍາກຈະຕາຍວ່າ ບໍ່ມີເງິນຈະໄປນີ້ໄປຫັ້ນ ຕົວນີ້ລັກໄອ້ຕັ້ງ ຕົວນີ້ເຮັດຮົ້ວລ້ອມໃຫ້ຄວາຍ ຄວາຍເຈົ້າເທົ່າໃດລຸງ ຄວາມມັນເກັ່ງຢູ່ນີ້ ເຮັດສອງຊັ້ນກໍບໍ່ຢູ່. ແຖວນີ້ແຫຼະ ເຮົາຢູ່ແຖວກ້ອນຫີນຢູ່ນີ້ແຫຼະ ເຮົານັ່ງຢູ່ ເບື້ອງນີ້ຂອງໃຜ? ຂ້ອຍແລະຖາມຫັ້ນນະ ມັນບໍ່ມີຂອງປ້ານີ້ ປ້າຊື່ຫັ້ນນີ້ກໍໄຟຍ່າງ ບໍ່ມີດອກທາງນີ້ ເພິ່ນວ່າ ມີແຕ່ເບື້ອງນີ້ຂອງເຕີມ ເພິ່ນວ່າ ເບື້ອງເທິງຂອງໄປ ເພິ່ນວ່າ ແນວນັ້ນໃດ ເພິ່ນເວົ້າໃດ. ບັດດິນນານີ້ບໍ່ຕົວະ ເພິ່ນວ່າມີນ້ຳຫັ້ນ ຄັນເຮົາເບີກຫັ້ນລວງເຮັກຕາໜຶ່ງ ເພິ່ນວ່າດິນນາຫັ້ນໄດ້ ເຮັດນາໄດ້ ອັນນີ້ມີແຕ່ເຮັດສວນ ເພິ່ນວ່າຢູ່ເທິງນີ້ນະ. ແມ່ນ ເຮັດສວນ ເຮັດຄອກໝູຄອກໄກ່ ເຮົານອນເລີຍ ໄດ້ ມີກ້ອນຫີນກະຢ່າ ເພິ່ນເວົ້າ ມີກ້ອນຫີນເດ້ແຖວນີ້ ມັນແມ່ນບໍ່ຫຼາຍ ມີກ້ອນຫີນ ແລ້ວມັນດົງອີກແລ້ວ ແຕ່ກີ້ກະບໍ່ແມ່ນຄືອັນນີ້ ອັນນີ້ສຸດ ຄັນວ່າເຂົາຊູຊີ ຊູຊີ ຕັດຕາມຫຼັງ ຕັດມາປູ ອັນນີ້ມັນຢັ້ງຢືນແລ້ວນີ້ນະ ເພິ່ນກໍຮູ້ແລ້ວ ເພິ່ນກໍຊີ້ແລ້ວ ເພິ່ນໃຫ້ແລ້ວ ໃຜຊິບໍ່ຮູ້? ບໍ່ຖືກກໍເຮັດຫຍັງບໍ່ຖືກ. ຄັນບໍ່ຖືກ ຄັນເຂົາຊູຊີວ່າຖືກ ບໍ່ຖືກກໍຖືກ. ເຮົາດອກ ເຂົາ ອັນນີ້ຕົວນີ້ ເລື່ອງໃຫ້ນີ້ບໍ່ໃຫ້ ແຕ່ຄັນເຮົາໃຫ້ຄືເຂົາວ່າຫັ້ນ ແຕ່ພຸ້ນເບື້ອງລຸ່ມ ແຕ່ເຂົາເຮັດຂອງຕົວນັ້ນ ເບື້ອງລຸ່ມຫັ້ນເຄິ່ງໜຶ່ງ ອັນນີ້ສັກກັນໃຫ້ຄ່າເບີກເຄິ່ງໜຶ່ງ ຢູ່ຫັ້ນຫຼາຍໜ້ອຍກໍຢ່າປະ ເບື້ອງເຮືອນ ເບື້ອງເຮືອນເຂົານີ້ນະ ບັດຕາມຫັ້ນຫາກຂຸດໄປພຸ້ນເລີຍກໍໄດ້ ຕາມເຮົາເບິ່ງ ມັນຊິຖືກຕ້ອງຫັ້ນແນວນັ້ນ ຕາມເຮົາ ແຕ່ເຂົາຫັ້ນໄດ້ ຄັນແຕ່ກີ້ແມ່ນຢູ່ ເຂົາບໍ່ແທກ ແຕ່ເຂົາບໍ່ແທກແນວເຮົາຊື້ກັນບໍ່ຄືກັນ ຄັນວ່າມີແຕ່ໜ້ອຍດຽວຫັ້ນນະ ໃຜຊິໄປຊື້ອັນເງິນສະໄໝແຕ່ກີ້ ເຮົາຊິຊື້ຊ່ຳນັ້ນ ບໍ່ຢາກຊື້ແລ້ວ ບໍ່ແມ່ນເຈົ້າບຶກເຈົ້າອີສັງເປັນດົງ ແນວນັ້ນ ບໍ່ແມ່ນຄັນວ່າແສນໜຶ່ງສອງແສນຍັງວ່າໄດ້ ແຖວເທິງພຸ້ນຈັກເຮັກຕາພຸ້ນ ຕອນນັ້ນກໍຍັງເຂົາເອົາ 3 ແສນ 4 ແສນ 5 ແສນມັນກໍມີ. 2 ລ້ານ 5 ບໍ່ແມ່ເຂົາຊື້. ນັ້ນແຫຼະ ແຕ່ກີ້ຄິດວ່າດອກໂນະເຂົາກໍຜ່ານ ບໍ່ໄດ້ຜ່ານໄດ໋ດອກໂນະ. ຂາຍກ່ອນບອກນຳຫຼັງບໍ່? ຂາຍກ່ອນບອກນຳຫຼັງ ແນວເຂົາບໍ່ໃຫ້ຂາຍເດ້ ທີ່ເພິ່ນນັ້ນໄປໂຮງໝໍ. ອັນນັ້ນບໍ່ໄດ້ ເມຍລາວເຈັບເນາະ. ເອີ ເມຍມັນເຈັບແຮງເດ້ ຊິໄປທາງໃດບໍ່ໄດ້ ຄືແກ້ໄຂໃຫ້ໂຕນີ້ ແຕ່ດິນມັນບໍ່ມີຂອງໃຜນະ ແນວນັ້ນ. ຈຶ່ງມັນ ຕອນມັນ ມື້ມັນຂາຍຫັ້ນ ມື້ນັ້ນມັນບໍ່ບອກດອກ ນ້ອງໂນ ນ້ອງຕຽງມັນກໍບໍ່ບອກ ນ້ອງຕຽງເປັນຮອງ ເອີ ເປັນສະໝຽນເນາະ ນ້ອງຊິມພຸ້ນເປັນຮອງນ້ອງໂນ ນ້ອງໂນເປັນຫົວໜ້າ ໄດ໋ ຕອນຊື້ໂຕນີ້ນີ້ນະ. ບັດເລີຍວ່າເພິ່ນສະເໜີເອງ ແຕ່ເຮົາບໍ່ຈັກ ອັນໜຶ່ງນາຍບອກນາຍບ້ານ ແຕ່ເຮົາບໍ່ຮູ້ ຈັ່ງໃດກໍສຸດແລ້ວແຕ່ໝູ່ເຈົ້າສະເໜີ ກໍລຸງແສນເອງແຫຼະເວົ້າເອງ ບອກເອງ ຕາມຫຼັງເອງ ຂອບເຂົາມັນກໍໄດ້ ເພິ່ນວ່າ ດິນຕົວເອງຊິເອົາອອກ ຍ້ອນມັນບໍ່ມີເງິນ ມັນຈຳເປັນ ຄັນບໍ່ຈຳເປັນເຂົາກໍບໍ່ໃຫ້ອີກ ໃນນັ້ນຫັ້ນນະ. ຍ້ອນຈຳເປັນ ເມຍມັນຫັ້ນເຈັບໜັກແຫຼະ ປົວບໍ່ໄດ້ທາງອື່ນ ຊິໄປໂຮງໝໍ ພໍມັນວ່າອັນນີ້ຊິບໍ່ຊື້ອີກ ເຮົາຢູ່ໃໝ່ແມ່ນບໍ່ມີດິນ ກໍຈຳເປັນນັ້ນແຫຼະ ຊື້ ມາຊື້ກັບເງິນຂອງຜູ້ເສຍຫັ້ນເດ້ ຜູ້ເຂົາຂ້າຫັ້ນເດ້ ເງິນໂຕນັ້ນໃດ໋. ເງິນອັນອື່ນດອກ ອັນນີ້ ໂຕນີ້ແມ່ນແທ້ເງິນໂຕນັ້ນ. ຄັນຢູ່ບ້ານຂະຍາ ຄັນມັນບໍ່ແມ່ນ ບໍ່ແມ່ນເງິນໂຕນັ້ນ ເງິນເກັບເຫຼັ້ມໃດ໋ ໂຕນັ້ນໃດ໋. ຢູ່ບ້ານຂະຍາ ຢູ່ຫັ້ນຫັ້ນ 500,000 ຢູ່ຫັ້ນໃດ໋. ແຕ່ດິນຫັ້ນຊິໄດ້ຢູ່ 2 ເຮັກຕາ ຕາມເຮົາໄປກວດເບິ່ງຕະກີ້ຫັ້ນນະ ຊິໄດ້ 2 ເຮັກຕາ ແຕ່ໜ້າທາງ ແຕ່ 500,000 ເງິນສົດ ຈ່າຍເງິນສົດໃຫ້ໃຜແຫຼະ ຊື່ມັນລືມ. ຂໍ້ມູນຫຼັກຖານທຳລາຍໝົດ. ແຕ່ນີ້ຈົນແປ້ນແລ້ວໄດ໋ລຸງ ຂ້ອຍເຮັດນີ້. ແຕ່ນີ້ຂ້ອຍເຮັດຈົນແປ້ນແລ້ວ ຍັງແຕ່ແຄມນັ້ນໜ້ອຍໜຶ່ງ. ມັນເປັນແຕ່ປ່າເຫຼົ່າແຫຼະ ແຖວນີ້ເຂດນ້ອຍໆ ນ້ອຍໆ ຈົງຫ່າງໆ ຫ່າງໆ. ຢູ່ນີ້ຫັ້ນໜອງອັນໜຶ່ງ. ເອີ ນີ້ເດີ ເບິ່ງເອົາເດີ ຂັ້ນເທິງ ພັກລັດທີ່ວ່າດິນຖືກຕັດຕໍ່ ໂດຍບ້ານຕັດຕໍ່ດິນ ຂ້າພະເຈົ້າທີ່ວ່າຊື້ແລ້ວ ຖືກບໍ່ເຮັດແນວນີ້ ມັນເມືອສ້າງຄວາມບໍ່ສະຫງົບແລ້ວນີ້. ມີຮວກຕາມຫ້ວຍເນາະ. ຕິ ໄມ້ຕອກມັນດຸດເອົາໝົດ ໂຕເຮົາຈົງຫຍັງ ລັກຫົວລັກຮາວຢູ່ໃນນີ້ ໂຕເຮົາຕັດແລ້ວນີ້ ກອງມາທາງນີ້ເບິດ. ເຂົາກໍຢາກວ່າແນວນັ້ນແນວນີ້ ເຂົາຢາກເວົ້າແນວ ດຽວນີ້ກັບຕອນນີ້ຍັງວ່າ ກໍຕອນນີ້ແຕ່ກ່ອນແລ້ວຫັ້ນນະ ແຕ່ກີ້ແລ້ວ ແນວມີຜູ້ອື່ນຜູ້ຂາຍເດ້ ຜູ້ຂາຍເຮົາກໍຊື້ ນີ້ແຫຼະ ໝາກຈັບຂາດເບິດນີ້. ລັກຫົວລັກຮາວແລ້ວ ໝາກຈັບຂາດເບິດ. ເພິ່ນຢາກວ່າບໍ່ແມ່ນອັນອື່ນ ເປັນຕັດມັນຫຼາຍໂພດໂພດເນາະ ຕາມໝູ່ເຈົ້າເອົາໄປ ອັນ ບໍ່ແມ່ນທີ່ເຂົາເບີກ ເຂົາເບີກແລ້ວ ແມ່ນ ອັນນີ້ບໍ່ມີໃຜເບີກ ເບີກເອງ ເຂົາວ່າ ເຮັດກໍໄດ້. ແຕ່ວ່າຈັກປີແລ້ວເຮົາເບີກຢູ່ນີ້ ແຕ່ 2006 ພຸ້ນແຫຼະ 2007 2008 ພວກຂ້ອຍໄປທາງຢູ່ ເຈີຢູ່ ຂ້ອຍຍ່າງກັບພໍ່ແຫຼະໄປ ນີ້ລັກຫົວ. ບໍ່ແມ່ນເພິ່ນໃຫ້ພວກບໍລິສັດໂຕນີ້ແມ່ນບໍ່? ໂຕເຂົາວ່າປຸກເຮືອນນີ້ບໍ່? ບໍ່ຮູ້ຄືກັນ ແຕ່ວ່າຕາມຍິນເຂົາວ່ານີ້ ເຂົາຂາຍໃຫ້ບໍລິສັດແລ້ວ ຈັກເທົ່າໃດ 80 ລ້ານບໍ່? ບໍລິສັດອັນນີ້ນີ້ ຈັກບໍ່ຮູ້ ບໍລິສັດແປງທອງນີ້ບໍ່ ຫຼືຜູ້ໃດ? ນີ້ແຫຼະ ຈັ່ງວ່າຍັງ ຈັ່ງວ່າມີບັນຫາ ແຕ່ວ່າຍັງບໍ່ທັນແລ້ວນີ້. ກໍຊິແມ່ນເຂົາຂາຍຫັ້ນແຫຼະ ຄັນບໍ່ເຂົາຊິກ້າດຸດບໍ່ນີ້ນະ ແມ່ນເຂົາຂາຍເຂົາກໍຊື້ນີ້. ຊື້ຕໍ່ເຂົາອີກ. ກໍຊື້ອີກ. ຊື້ກໍຊິຖືກບໍ່ ດິນເຮົາຊື້ແລ້ວເນາະ ແລ້ວເຮົາກໍເຮັດເບິດ. ຄັນເຮົາຊື້ກ່ອນນະ ນີ້ກຳລັງ ຊື້ກຳລັງ ນີ້ສົມມຸດແນວນັ້ນ ແນວໃດກໍຟັງເບິ່ງກ່ອນລະອຽດນະ ຊິບໍ່ໄດ້. ອັນນີ້ຄັນວ່າແນວອື່ນກໍບໍ່ ມັນໄປຕາມຄອງນີ້ແຫຼະ.